ຕ້ອງມີຄວາມຝັນໄດ໋ລະ. ເອົາຄວາມຝັນຂອງເຈົ້າເດ້ຊາຍ. ຄວາມຝັນ. ຕອນນີ້ບໍ່? ເອີ ຕອນນີ້ແຫຼະ. ຢາກຫາເມຍ. ຢາກຫາເມຍ ຈັກຄຳນີ້ນະ ບໍ່ເວົ້າຈັກຄຳນີ້ນະ. ຢາກເປັນຄົນລວຍ. ເອີ ເອົາ ໃຫ້ເຈົ້າຕອບ. ເຈົ້າຊື່ຫຍັງ? ຊື່ຈົນ. ໂອ້ຍ ເບິດເລີຍ. ຢາກເປັນຄົນລວຍ. ຈົບເລີຍ. ຈົບ. ບໍ່ມີສິດແລ້ວເຈົ້າ. ເມືອແລ້ວ. ເອີ ເມືອຈາກສະຫວັນແລ້ວ. ບໍ່ມີສິດແລ້ວ. ລາກ່ອນເດີ. ລາກ່ອນເດີ. ເປີດພາບມາພີ່ນ້ອງ ປາດໂທ້ ເຮືອນເບົາຫຼີພີ່ນ້ອງ. ໂອ້ ບໍ່ຄິດບໍ່ຝັນວ່າຊິໄດ້ມາທາງນີ້ພີ່ນ້ອງເອີຍ. ໂອ້ ຕົວລົດໃຫຍ່ເດີພີ່ນ້ອງເດີ ໜຶ່ງຄັນ ສອງຄັນ ສາມຄັນ ສີ່ຄັນ ຫ້າຄັນ ປາດໂທ້ ສ່ຳບໍລິສັດເລີຍພີ່ນ້ອງເອີຍ. ມື້ນີ້ກໍມາຫາທາງອ້າຍລີເພິ່ນເນາະ ຈັ່ງໃດກໍຂອບອົກຂອບໃຈຫຼາຍໆເດີ ທາງອ້າຍເພິ່ນເນາະ ຕ້ອນຮັບເປັນຢ່າງດີຄືເກົ່າ ຄືກັບທຸກໆຄົນແຫຼະພີ່ນ້ອງເນາະ. ໂທ້ ເຮືອນຊານກະໃຫຍ່ພີ່ນ້ອງເອີຍ ໃຫຍ່ແລ້ວກະສູງພີ່ນ້ອງ. ຊ່ວງເຫັນເຮືອນບໍ່ຕູນຄິດວ່າສູງ ມາເບິ່ງເຮືອນນີ້ແຮງສູງພີ່ນ້ອງເອີຍ. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າ. ອັນນີ້ລົດໃຜເນາະ ຄັນນີ້ບໍ່ໝັ້ນໃຈ ແຕ່ວ່າລົດຄັນນີ້ ລົດອ້າຍຕຽງພີ່ນ້ອງ ເປື້ອນທີ່ສຸດ. ນີ້ ອັນລົດບ່າວນົງ ນີ້ລົດເບົາຫຼີ ເບົາຫຼີ ຫຼືວ່າບ່າວບຸນ ບໍ່ໝັ້ນໃຈ ເປັນເບົາຫຼີ ທາງນັ້ນບໍ່ ບ່າວບຸນ ພີ່ນ້ອງ ບໍ່ຮູ້ເດີພີ່ນ້ອງເດີ. ມາ ສະບາຍດີເດີ ສະບາຍດີເດີ. ຮູ້ຈັກບໍ່ ເປັນຫຍັງກັນ ຮູ້ບໍ່? ບໍ່ຄ່ອຍຮູ້ນະ ເປັນຫຍັງກັນ. ລູກຊາຍພໍ່ ລູກຊາຍ. ເອີ ນີ້ນະ ມາຮູ້ມື້ວານນີ້ນະ. ເຫັນຢູ່ຫາ ເຫັນແຕ່ອັນ ເຫັນຢູ່. ໂດຍ ໂດຍ. ແຕ່ກໍຍັງບໍ່ຄ່ອຍເຂົ້າໃຈເລື່ອງ ໂດຍ ໂດຍ ໄປຂຶ້ນເທິງ. ໂອ້ໂຈ້ ໄປດີເດີ. ອັນນີ້ເຈ້ພີ່ນ້ອງ ເຈົ້າຂອງເຮືອນ ນ້ອງນຸ່ນ. ສະບາຍດີເດີ ສະບາຍດີ ເບິ່ງໜ້າ ສະບາຍດີ. ເອີ ທາງນ້ອງລວຍ ສະບາຍດີ. ຈື່ເລີຍ ເທົ່າດຽວກໍຈື່ໄດ້ ຈຳງ່າຍ. ໂດຍ ຮ້ອງເພງຈັກທ່ອນກໍໄດ້ນີ້ ເພງຫຍັງ? ແຕ່ງໄປໄດ້ລ້າງຖ້ວຍ. ໂອ້ ຄິດບໍ່ອອກເດ້ ບໍ່ກ້າ ບໍ່ກ້າປານໃດ ສຽງສົດເດ້. ໂອ້ຍ ໄດ້ຢູ່. ຍອມ. ໄດ້ຢູ່. ຕອນແລງໄດ້ບໍ່? ຊິມາຫາ. ຕອນນີ້ໄດ້ບໍ່? ຕອນແລງໄດ້ບໍ່? ບໍ່ຕ້ອງເມືອ ກໍນັດກັນ ນັດກັນ. ສະບາຍດີເດີ ນັດກັນ. ນີ້ເມຍລຸງເຮີມ ເມຍອ້າຍສຽງ ຈຳໄດ້ຢູ່. ອັນນີ້ ນັດກັນວ່າຮ້ອງເພງ ບອກວ່າແຕ່ງເພງໃຫ້ໄດ້ຈັກທ່ອນ ອັນນີ້ນະ ຮ້ອງເພງໄດ້ຈັກທ່ອນ. ບໍ່ແມ່ນ ພຸ້ນ ໝູ່ເຮົາເປັນນັກຮ້ອງ. ໃຫ້ເພິ່ນມາຮ້ອງເນາະ. ເຮົາແຄ່ແບບ ແມ່ນໆໆ ໃຫ້ເພິ່ນແຕ່ງສັກໜ້ອຍໜຶ່ງ ໄດ້ບໍ່? ເອີ້ນລາວບໍ່? ເອີ້ນຢູ່ ແຕ່ວ່າບ່າວຈັນ ຜູ້ໃດຊື່ບ່າວຈັນ ບ່າວເຈັບເອີ້ນນະ ເວົ້າແບບນັ້ນ. ເຈົ້ານັ້ນແຫຼະ. ແຕ່ວ່າເພິ່ນກໍບໍ່ສະບາຍນະ ເພິ່ນບໍ່ສະດວກປານໃດ ບໍ່ສະບາຍ. ມ່ວນບໍ່? ມ່ວນຢູ່ບໍ່? ມ່ວນ. ຖາມວ່າມ່ວນບໍ່? ເມື່ອຍ ມື້ວານເດ້ ເມື່ອຍ ເພາະວ່າເຮົາຍ່າງ ເພາະວ່າເຮົາບໍ່ສະບາຍນະ ຍັງເຈັບຂາຢູ່. ປະມານຊ່ວງຝົນຕົກເນາະ ຢູ່ຫຼາຍມື້ກໍໄດ້ທ່ຽວຫຼາຍໝ່ອງ. ມື້ອື່ນເມືອ. ເອົ້າ ເມືອໄວແທ້. ເອົ້າ ໃສ່ຢູ່ຈັກເດືອນຈັກປີ ເອົ້າ. ແຕ່ກໍໄປມາໄວແທ້. ເອີ ກະມີທຸລະທາງບ້ານແດ່ ມີວຽກຕ້ອງເຄຍນະ. ໂດຍ. ລົງລາວໃຕ້. ລຸງເຮີມເດ້? ເຊໂປນ. ເຊໂປນ. ໄອ້ສຽງຄືກັນ ນັດກັນເລີຍ. ອ້າຍນ້ອງບໍ່? ອ້າຍນ້ອງກັນບໍ່? ໄປນຳກັນ. ເອີ້ນວ່າອ້າຍນ້ອງບໍ່? ຮະ? ຄິດວ່າອ້າຍນ້ອງ. ຈັກຊິເວົ້າອ້າຍນ້ອງ ມັນກະໝູ່ດຽວກັນຫັ້ນນະ. ເອີ. ເອີ ຄືວ່າໄດ້ຫາລຸງນ້ອງ. ເອີ ຄືວ່າຊິໄດ້ມາພາກັນຂຶ້ນເຊໂປນ ບໍ່ໄດ້ໄປເນາະ. ບໍ່ ບໍ່. ພາໄປເຊໂປນ ເລີຍບໍ່ເລີຍ. ໂອ້ ລົດງາມເນາະ. ລົດໃຜ? ລົດໃຜນີ້? ລົດເຈ້ບໍ່? ລົດເຈ້ ລົດເຈ້. ອໍ. ຖາມຫຍັງກະຖາມໄດ້ ຜູ້ສາວໄດ໋. ຫຶ? ຖາມຫຍັງກະຖາມໄດ້. ບໍ່ມີຫຍັງຖາມ. ບໍ່ມີຫຍັງຖາມ. ບໍ່ ບໍ່. ລົມສາວບໍ່ເປັນ. ລົມສາວບໍ່ເປັນ. ອ້າວ ມັນກະຊິມີບໍ່ເນາະ. ໂດຍ ໂດຍ. ຮັລໂຫຼ ສະບາຍດີເດີອ້າຍເດີ. ໂດຍ ຈະໄດ້ ສະບາຍດີເດີ. ເອົາ ຝາກແດ່. ສະບາຍດີ ເດີ. ໂອ້ຍ ສະບາຍດີເດີ ໝູ່ນັ່ງເວົ້າກັນແຊວຢູ່. ໂອ້ຍ ເປີດຄລິບເລາະເບິ່ງອ້ອມຮອບເຮືອນ. ເອີ ດຽວຊິພາເບິ່ງ ດຽວຊິພາເບິ່ງ ດຽວຊິພາເບິ່ງ. ໂດຍ. ລ້າງຖ້ວຍບໍ່? ລ້າງຖ້ວຍຢູ່. ຮະ? ກະໜ້າຊິແລ້ວຢູ່. ໂອ້ ລົດຄັກເດ້ ລົດ. ຄັກບໍ່? ຄັກ. ຄືຮູ້ວ່າຄັກ ເປັນຈັ່ງໃດຈຶ່ງຮູ້ວ່າຄັກ? ເອົ້າ ເບິ່ງກະຮູ້ແລ້ວມັນຄັກ. ໃຫ້ບ່າວນັ້ນມາຈັບນີ້ໃຫ້ກະໄດ້ ຈັບກ້ອງໃຫ້ບ່າວຫຍັງ ມີບ່າວຫຍັງຈັບກ້ອງໃຫ້ເຈົ້າ. ຈັບໃຫ້ກະໄດ້ມາ. ເອີ ໄປ. ບໍ່ແຫຼະ ອ້າຍຍາວລາວກະ ຂ້ອຍຢາກຈັບໃຫ້ເຈົ້າອະ. ຂ້ອຍຢາກຈັບໃຫ້. ໂອ້ ໃຊ່ ເອົາເລີຍ ເອົາເລີຍ ເຕັມທີ່ເລີຍ. ເອົາພໍ່ ລູກຊາຍເພິ່ນເດ້ ລູກຊາຍເພິ່ນ ໃຫ້ລູກຊາຍເພິ່ນ. ເຮັດຈັ່ງໃດ ຄືວ່າມີຫຍັງຢາກເວົ້ານຳສາວນຸ່ນ ຢາກເວົ້າບໍ່? ເອົາ ມັນລັອກເຮີ້ຍ ອັນນີ້ກະລັອກ. ຈັບບໍ່ໄດ້ເດ້. ຮະ? ຈັບບໍ່ໄດ້ນະ ຈັບຫ້ອງບໍ່ໄດ້ເພິ່ນ. ຊິເວົ້ານຳນ້ອງນຸ່ນ ຫຼືຊິເວົ້ານຳນ້ອງລວຍ ຫຼືແນວໃດ? ຮະ? ແນວໃດກະ ເຮັດແນວໃດເກາະ? ຮະ? ຄືຖາມຈັ່ງຊັ້ນ. ຊື່ຫຍັງເກາະ? ຊື່ຫຍັງເຈົ້ານະ? ເຈົ້າຊື່ຫຍັງ? ຊື່ຈົນ. ເອີ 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 ຊື່ຈົນ. ຊື່ ບໍ່ເຈັບ ບໍ່ເຈັບຄືເກົ່າຫັ້ນແຫຼະ. ບໍ່ເຈັບຄືເກົ່າ. ຂຶ້ນໄປນັ່ງຢູ່ເທິງບໍ່? ເອີ ນັ່ງຢູ່ເທິງກະໄດ້. ໄປ ໄປ. ເຈັບຂານະ. ໄປ ໄປ ໄປ. ມີຫຍັງກະຖາມນ້ອງເພິ່ນ ຖາມໄຖ່ ຄຸຍກັນຊິເປັນຫຍັງ. ສະບາຍດີ. ບໍ່ຍິງດອກ ນ້ອງໆຢູ່ພີ້ນະ ບໍ່ມີໃຜຂີ້ຄຸຍດອກ. ໂອ້. ເອີ ໄປ ໄປ ຂຶ້ນໄປ ຂຶ້ນໄປ. ຜູ້ບ່າວ ພີ່ນ້ອງ ຜູ້ບ່າວດົນໆມາເທື່ອລະຢາກມາລົມນຳຜູ້ສາວ. ໂອ້. ເອົາຕົງໆເລີຍນະ ເຈັບ ໂອ້ຍ. ໂອ້. ເອີ ຢູ່ນີ້ກະໄດ້ ຢູ່ນີ້ ຫຼືວ່າໄປຊົມ ເອີ ຢູ່ນີ້ກະໄດ້ ຢູ່ນີ້ກະໄດ້ ຢູ່ນີ້ກະໄດ້. ສະບາຍດີປະ ສະບາຍດີ. ທີ່ຈິງກະຢາກວ່ານຳຜູ້ສາວບໍ່ໄດ້ກິນ. ເອົາ ເຮັດໄດ້ ເຮັດໄດ້. ອ່ະ ກະໃຫ້ນ້ອງໆເພິ່ນມານັ່ງ ເອົາຕິບເຂົ້າອອກ ນັ່ງນຳກັນ. ຮະ? ເອົາ ນັ່ງນີ້ກະໄດ້. ບໍ່ ພຸ້ນທີ່ ອັນວ່າ ຖາມເລີຍ. ໂດຍ. ຢ່າໄວ້ມືໄວ້ຕີນເດ້. ອັນທາງຊາວກະຍັບເຂົ້າມາແດ່ ເລັງກ້ອງບໍ່ເຖິງ. ມັກກະໂອ້ລົມເອົາດີໆເດີ. ພໍແລ້ວເນາະ ພໍແລ້ວເນາະ ພໍແລ້ວເນາະ. ຮະ? ນັ່ງສ່ຳນີ້ກ່ອນເດີ. ໂອ້ ຫັ້ນເດ້ ໂອ້ ປ້າໄດ້ບັດນີ້ໄດ້. ເອີ ແລ່ນຢູ່ໄດ້ ແລ່ນຢູ່ ແລ່ນຢູ່. ຢ່າເຜົາເອົາ ນີ້ຊິຂາຍບໍ່ອອກ. ເອີ ຢອກ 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 ພີ່ນ້ອງເອີຍ. ຍັງໂສດຢູ່ບໍ່ຄຸມື້? ຍັງໂສດຢູ່. ໂສດແທ້ບໍ່? 100% ບໍ່? ພັນ 1000%. ເອີ ກະນີ້ແຫຼະເຮືອນອ້າຍກະໄດ້ ມານັ່ງຢູ່ເຮືອນຄົວຊະ ມານັ່ງກະໄດ້ພີ່ນ້ອງເອີຍ. ໄດ້ຢູ່ ຄັກຢູ່. ກະຮົກແດ່ ຄັກບໍ່? ຄັກໆ. ບໍ່ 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 ເຮົາຢູ່ຂ້າງຫຼັງກະໄດ້. ເວົ້ານຳແຕ່ເບົາລີແຕ່ວານນີ້ແຫຼະ ໃຫ້ຜູ້ສາວຕຳໝາກຫຸ່ງ ຕຳໝາກຫຸ່ງ ເປັນຈັ່ງໃດ ແຊບບໍ່? ໃຜຕຳ ໃຜຕຳໝາກຫຸ່ງ? ໃຜຕຳ? ເດ້ໆ ຜູ້ນີ້ ຜູ້ນີ້ ຜູ້ນີ້ຕຳ. ແຊບ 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 ແຊບຫຼາຍ. ແຊບບໍ່? ແຊບຫຼາຍ. ຄືບໍ່ເຫັນກິນຕຳໝາກຫຸ່ງ? ອີ່ມມາແຕ່ເຮືອນບໍ່ຕຽງເດ້ ອີ່ມມາແຕ່ເຮືອນອ້າຍຍາວແດ່ ແລ້ວກະຍັງມາກິນ ກິນຫຼາຍກວ່າໝູ່ເດ້. ໂອ້ ສົ້ມຕຳ. ໂອເຄ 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 ໂອເຄ. ກິນຫຼາຍກວ່າໝູ່ໄດ້ບໍ່ດີເລີຍ. ສົ້ມຕຳຈ້ຳ. ຊິເປັນຫຍັງ? ຖາມ ອ້າຍຖາມ ອ້າຍຖາມນ້ອງນີ້ນະ ຄວາມຮູ້ສຶກມານີ້ເປັນຈັ່ງໃດ? ໃຫ້ອ້າຍຖາມບໍ່? ຜູ້ໃດຖາມກໍໄດ້ເດ້ ເອື້ອຍຖາມກໍໄດ້. ໃຫ້ເຂົາປ້າໆຖາມກໍໄດ້ ເອົາ ຖາມເພິ່ນແດ່ ເພິ່ນຢາກເວົ້າ ເພິ່ນຢາກເວົ້າ ເພິ່ນຢາກຕອບ. ໄມ້ໃຜນີ້? ໄມ້ອ້າຍ ໄມ້ອ້າຍ. ຊ່ອງໃຜ? ຊ່ອງໝົດນີ້ບໍ່? ຊ່ອງອ້າຍ. ຊ່ອງອ້າຍບໍ່? ໂທ້. ຮ້ອນບໍ່? ຮ້ອນເດ້. ໄດ້ຈັກວິວລະ? ຄືນມານີ້ເບິ່ງຄັກແລ້ວ. ຜູ້ສາວກໍຖ້າຈົນແຂງ ເນາະ. ຢູ່ເຮືອນນັ້ນບໍ່ຕຽງນະ. ລາວກໍຖ້າຕອບຢູ່ທາງນັ້ນກໍໄດ້. ທາງນັ້ນກໍຖ້າຢູ່ເດ້. ໄອ້ຊິຖາມຜູ້ສາວເລື່ອງຫຍັງ? ກໍ ປິດກ່ອນ ປິດກ່ອນ. ເອົາໝ່ອງຈົບແລ້ວບໍ່? ຄ່າດອງເທົ່າໃດແລ້ວບໍ່? ໂອ້ ຖາມໄດ້ບໍ່? ຈັກແລ້ວບໍ່? ອາຍຸເທົ່າໃດ ຈັກແລ້ວບໍ່? ກະຖາມ ກະຖາມໂລດ ບໍ່ມີຫຍັງຜິດດອກ ເພິ່ນບໍ່ໃຫ້ ລາວເວົ້າຫຍອກຊື່ໆ ລາວບໍ່ຮ້າຍດອກ. ເນາະ ປ້າ ລາວເວົ້າຫຍອກ ລາວເວົ້າຫຍອກຊື່ ຢ້ານເດ້. ລາວບໍ່ຮ້າຍ ລາວຊິຮ້າຍຫຍັງ? ບໍ່ຮ້າຍໃນ ຮັບປະກັນ ຮັບປະກັນ ຮັບປະກັນ. ປິດກ້ອງມານີ້ ຮັບປະກັນ. ໝຸ່ນ ໝຸ່ນເບິດ. ລາວບໍ່ຮ້າຍດອກ. ໂອ້ຍ ເພິ່ນກໍເວົ້າເພາະມັນຄືຊື່ ປະເພນີເພິ່ນ. ແຕ່ຊິຖາມນະ ແຕ່ນັ່ງແບບນີ້ແຫຼະ ເບິ່ງຊ້າຍເບິ່ງຂວາເບິດ. ຊ້າຍເບິ່ງຂວາ ຄົນໃດລູກ ຄົນໃດ? ອັນນັ້ນບໍ່? ມັກ ມັກ ຄົນໃດລູກ? ນັ່ງຫຍັງວະ ຄຸ້ນໆວະ. ຢຽບ ຢຽບ. ໂອ້ ຮ້ອນເດ້. ຄຸ້ນໆຢູ່. ຮ້ອນເດ້. ມັນກໍຮ້ອນສົມຄວນຢູ່ດອກ. ເຂີນບໍ່? ເຕັ້ນບໍ່? ບໍ່ ພັດລົມມັນບໍ່ມີເດ້ ມີພັດລົມຢູ່ພຸ້ນເບິດ. ເຂີນເດ້ ຮູ້ສຶກວ່າເຂີນ ໜຶ່ງ ສອງ ສາມ ສີ່ ຫ້າ ເຂີນກອກ. ເອົາຈັ່ງຊີ້ບໍ່ ເພາະວ່າຢາກຫຼາຍ ຮ້ອງເພງໃຫ້ຟັງນີ້. ເພງໃໝ່ ເພງໃໝ່. ນັກຮ້ອງ ທ່ອນໜຶ່ງກໍໄດ້. ເຈັບຄໍ ຍິນຢູ່ທີ່ມື້ຄືນ. ອັນນັ້ນບໍ່ເຈັບ. ຍອມເລີຍ ຍອມເລີຍ ຮ້ອງເພງນີ້ຍອມ. ປະ ຈົ່ງກ່ອນ. ຈົ່ງກ່ອນ ເພງ ຊ້ອມກັນ ຊ້ອມຫຼາຍເທື່ອແລ້ວ. ຜູ້ສາວກໍຢູ່ນີ້ກໍອາຍແລ້ວບາດ. ຫຍັບມານະ. ໃຫ້ອ້າຍຫຍັບໄປຊ່ຳໃດອີກ ຈຸແລ້ວນີ້ກະ. ເຈົ້າຫຍັບມາແລ້ວ ເຈົ້າຫຍັບມາອີກ. ເປັນຈັ່ງໃດ ເປັນຈັ່ງໃດ ໂອເຄຢູ່ບໍ່ ມາພີ້ຈັກຄືນແລ້ວ? ໂອເຄ ສອງຄືນລະ 3 ວັນ. ສາມມື້ແລງນີ້ເນາະ ສາມຄືນມື້ແລງນີ້. ແມ່ນ. ເມືອມື້ໃດບັດນີ້? ມື້ອື່ນ. ມື້ອື່ນເລີຍບໍ່? ບ່າຍໂມງ. ແຕ່ວ່າຕອນເຊົ້າເຮົາຊິໄປທ່ຽວກ່ອນ ທ່ຽວທາດອີຫານ ແລ້ວກະທ່ຽວໃສກໍໄດ້. ມື້ແລງນອນໃສມື້ແລງ? ໂຮງແຮມຄືເກົ່າ. ໝ່ອງເກົ່າບໍ່? ແມ່ນ. ຍັງປະເສື້ອຜ້າໄວ້ຫັ້ນຢູ່? ແມ່ນ. ອໍ ໂອເຄ ໂອເຄ. ໄປຫຼິ້ນນ້ຳບໍ່? ໄປກໍໄປ ໃກ້ໆນີ້ ຍາກຫຍັງ ຢູ່ເຊໂນນີ້ລະວະ. ແມ່ນ. ໄດ້ບໍ່ ມື້ອື່ນຈະໄປຟອກໄຕ? ຟອກໄຕກໍອ້າຍຢູ່ເຮືອນ ອ້າຍກໍບໍ່ໄດ້ນອນຄືເກົ່າ ນອນເດິກຄືເກົ່າຫັ້ນນະ ຄວາມໝາຍຫັ້ນນະ. ໄປຖ່າຍຄລິບໂຊກັນຫັ້ນນະ. ນັ່ງຄຸຍກັນ. ກາງຄືນເພິ່ນເມືອແລ້ວບໍ່? ມື້ແລງນີ້ ເວົ້າເຖິງມື້ແລງນີ້ແມ່ນບໍ່? ເຈົ້າເວົ້າແນວໃດ? ແນວໃດ? ມື້ແລງ ວ່າຂ້ອຍໄປ ໃຫ້ຂ້ອຍໄປ ໃຫ້ຂ້ອຍໄປຫຼິ້ນນຳມື້ແລງນີ້ຊິບໍ່? ແຕ່ມື້ອື່ນຂ້ອຍບໍ່ວ່າງເດີ. ມື້ອື່ນຂ້ອຍຊິພາແມ່ໄປຫາໝໍ. ຮູ້ຢູ່. ແມ່ນ. ມື້ແລງຫັ້ນນະ. ຟັງເບິ່ງ ວ່າຢ້ານລົງເຮືອນບ່າວບຸນນີ້ກໍຢ້ານພໍແຮງແລ້ວ ເພື່ອຊິໄດ້ຂຶ້ນມານະ. 8 9 ໂມງ 10 ໂມງພຸ້ນຈ້ະ. ຍາວຢູ່. ນະ ຖ້າເບິ່ງ. ອາຍຸຈັກປີ? 30. ສ່ຳກັນເນາະ ສ່ຳກັນ. 30 ແລ້ວບໍ່? ສ່ຳກັນ. ສ່ຳກັນ. ຖາມດູ ຮັບໄດ້ຢູ່ບໍ່ວະ? ຢ່າຖາມ ຈະໄດ້ຍິນຄຳຕອບ ບໍ່ຢາກເມືອບ້ານ. ສົມມຸດວ່າ ເອົາ ປວດແຂ້ງໄດ້ເດ້ນີ້. ເອົາ ອັນນີ້ຜ່ານຢູ່ບໍ່? ເອົາ ບາດ ແລ້ວແຕ່ເດີ ອ້າຍບໍ່ກ່ຽວໄດ້ໂຕນີ້. ບໍ່ກ່ຽວນຳແນ່. ໂກ ໂກນອນບໍ່ວະ? ບໍ່ໂກ ບໍ່ໂກ. ຜູ້ບ່າວຜູ້ນັ້ນກໍຫຼັບ ຜູ້ບ່າວຜູ້ໜຶ່ງກໍ ຫຼັບ. ອຶກທຶກຢູ່. ພາກັນນອນເມື່ອຍ ກິນເຂົ້າອີ່ມ. ໂອ້ ໄປນອນ. ໂອ້ ສຶກສາ ຂ້າງນອກເຂົາດຽວ. ບໍ່ເວົ້າເລື່ອງອື່ນນະ. ທ້າຍເດືອນໃດນີ້? ບໍ່ຈັກແຫຼະ ອ້າຍກໍບໍ່ຈັກແຫຼະ. ຈັກແຫຼະ. ແລ້ວໃຫ້ອ້າຍມາອັນນີ້ນຳ. ມາເບິ່ງຕິ. ແຟນຄລັບເດ້ FC. ຮ້ອງເພງບໍ່ກ້າເດ້ ຄືອ້າຍຮູ້ຫັ້ນແຫຼະ. ສຽງສະໝາຍນີ້ເອົາເລີຍ ເຮັດເພງນະ ພໍໄດ້ເງິນ. ເຂດບ້ານ ກໍຄ້າຍໆກັນຢູ່ ຄ້າຍໆກັນ ທັດສະນະຄະຕິເດ້ ການຍ່າງໄປຍ່າງມາກໍຄ້າຍໆກັນ ແຕ່ທາງເຮົາມັນຊິນອກກວ່າອີກ. ຄືກັນ ເຮົາກໍແມ່ນແຫຼະ. ທາງເຮົາແບບໜ້າຕາແບບບ້ານນອກໜ້ອຍໜຶ່ງ ທາງນີ້ແບບໃນເມືອງໜ້ອຍໜຶ່ງຫັ້ນນະ. ໂອ້ ແຕ່ເຫັນປານບໍ່ເຫັນທາງເຂົ້າບ້ານ ຍັງວ່າໃນເມືອງຢູ່. ໜ້າຕາ. ອໍ ເວົ້າໜ້າຕາບໍ່? ໂອເຄ ເວົ້າເລື່ອງໜ້າຕາ. ເລີ່ມມາແລ້ວ ເລີ່ມມາແລ້ວ. ເອົາ ຢ່າເພິ່ງທ່ວງແມ່ ເລີ່ມຢອກມາແລ້ວ. ຖາມ ເອົາຖາມ. ເອົາຖາມຫຍັງ? ພໍ່ຖາມຫຍັງລູກ? ເອົາ ຢາກຮູ້ອີ່ຫຍັງ? ເອົາໂລດພໍ່. ພໍ່ຖາມ ຊິຕອບໃຫ້. ຈັກຊິບອກ ນັ້ນ ພໍ່ຢາກຮູ້ຫຍັງເນາະ ແຕ່ພໍ່ຖາມໄປເດ້ ຄົນໃດລູກ ຄົນໃດ? ຄົນນີ້ແຫຼະພໍ່. ມາຕອບນຳໃຜແມ່. ເຫື່ອແຕກ ຂຶ້ນຂ່າວແຕກ ເຫື່ອແຕກອີ່ຫຼີ ຂຶ້ນຂ່າວເຫື່ອອອກເຕັມ ກົດດັນເດ້. ຢ່າບໍ່ ສະຄຣິບນີ້ບໍ່ລົງກໍຢ່າເນາະ ບໍ່ລົງບໍ່? ໄດ້ບໍ່? ລົງບໍ່? ເອົາລົງ. ລົງບໍ່? ລົງ. ຢ້ານວ່າ ເກັບຫ້າເກັບ 10 ເດ້ ເປັນໜີ້ຢູ່. ຊິຈົບຄລິບແລ້ວເດ້ເຮີ້ຍ ໄປເລີຍບໍ່? ຈົບຄລິບບໍ່? ມັນຊິໄປແລ້ວຂ້ອຍ ມັນ ເພິ່ນຊິຈົບຄລິບແລ້ວໃດ ມັນຊິເຂົ້າເລກ 4 ແລ້ວ. ຈອນກຳລັງຕື່ນມານີ້ເລີຍຕິ. ຫຼືແນວໃດ? ບໍ່ຖາມຈັກເທື່ອ. ບໍ່ຮູ້ວ່າຊິຖາມຫຍັງນະ. ຕົວຢ່າງວ່າມີແນວເຮັດ ເຮັດຊ່ອຍນີ້ນັ້ນກໍພໍໄດ້ຢູ່. ໂອ້ ໄດ້ມີຢູ່ ໄດ້ມີຢູ່ບໍ່? ແນວເຮັດເຮົາກໍຖາມ. ທອດໄຂ່ຂ້ອຍກິນແດ່ນີ້. ຜູ້ຢູ່ຂ້າງໂຄລົງມາໄດ້ຄ່ະ. ປັອກກໍໄດ້ ປັອກກໍໄດ້ ຢຸດຄລິບກ່ອນກໍໄດ້. ຫາກະດີກັນ ຫາກະດີກັນ ຂໍອະນຸຍາດເດີພີ່ນ້ອງເດີ ບໍ່ແມ່ນນ້ອງວີເດີ. ສົມມຸດວ່າເຈົ້າຊິຈີບນ້ອງນີ້ ນ້ອງນຸ່ນນີ້ ຈີບໃຫ້ອ້າຍເບິ່ງນີ້. ອັນນີ້ເປັນຕົວຢ່າງ ເຮັດຢອກເດີພີ່ນ້ອງເດີ. ເອົາເບິ່ງລູກຊາຍຂ້ອຍ ເບິ່ງລູກຊາຍຂ້ອຍ ເບິ່ງລູກຊາຍຂ້ອຍ. ໂອເຄ ເອົາລອງເບິ່ງລູກຊາຍເຈົ້າດູ. ເອົາໄມ້ໃສ່ນ້ອງນຸ່ນ ເອົາໂລດ. ເນີ້ຍ ລາວບໍ່ກ້າຮອດແນມໜ້າເຮົານະ. ຈະເວົ້າໂລດ. ບໍ່ຄືວ່າຊຸມຜົມນອນເລີຍ. ຫາກະຕື່ນນອນ ຕື່ນແຕ່ເຊົ້າແລ້ວບໍ່ສະບາຍແດ່ ສຽງກະ ໂອ້ຍ. ລາວເວົ້າຫຍັງເກາະ? ລາວເວົ້າຫຍັງເກາະ? ອັນຫຍັງເກາະລະ? ເຈົ້າຈັກປີແຫຼະ? 18. 18. ອໍ ເອີຍເນາະ ຊິວ່າແນວໃດ? ມີແຟນແລ້ວ ມີແຟນແລ້ວບໍ່? ເອົາ ກະໃຈເຢັນ ກະຖາມກ່ອນເນາະ ເຊັກກ່ອນ ເຊັກກ່ອນ. ເດ້ງເລີຍເດ້ຫັ້ນ ຮ້ອນເກີນ. ຮະ? ເດ້ງ ໂທລະສັບໃຫ້. ໂອ້ຍ ຮ້ອນເກີນ ອຸນຫະພູມສູງ. ໂອເຄ ເອົາເຄື່ອງນີ້ ເຄື່ອງນີ້ ມັນລິງຫາກັນໄດ້ແມ່ນບໍ່? ໄດ້ ມັນສົ່ງຢູ່ໄດ້ ໂອເຄ ໂອເຄ ໃຫ້ນ້ອງນິວ. ໄມ່ກໍ ເອົ້າ ຊິໄດ້ຖອດຕັດຈັບ. ບໍ່ເປັນຫຍັງ ກຳລັງຊິເຂົ້າເນື້ອເນາະ. ກຳລັງເຂົ້າເນື້ອ. ດຽວແປັບໜຶ່ງ ແປັບໜຶ່ງ ແປັບໜຶ່ງ. ບໍ່ຍາກ. ຢ້ຽມ ຢ້ຽມ. ອັນນີ້ຄືສົມມຸດໂຕຂອງລາວເອງບໍ່? ສົມມຸດເພິ່ນຢາກຈີບຜູ້ນີ້ຫັ້ນນະ ເວົ້າແນວໃດ? ສົມມຸດຊື່ໆຕິ. ສົມມຸດຊື່ໆ ບໍ່ໄດ້ແລ້ວຜູ້ນັ້ນ ອັນນັ້ນບໍ່ໄດ້ ຫຶງອີກ. ຫຶງອີກເຫາະ. ສອນມວຍໃຫ້ເນາະ. ນ້ອງໂບ ນ້ອງໂບຫຶງບໍ່ໄດ້ ບໍ່ໄດ້. ຈັກໜ້ອຍສຽງດັງ ຈັກໜ້ອຍ ຕົວນີ້ສຽງດັງເພາະ ຕໍ່ເລີຍ ຢູ່ນີ້ມັນອັນນີ້ພີ່ນ້ອງ. ໂດຍ. ມັນຮ້ອນ. ເປີດແລ້ວບໍ່? ສະບາຍດີເດີ. ໂອເຄ. ຫາກະຕື່ນນອນ. ບໍ່ສະບາຍເນາະ. ມາ ສາວນຸ່ນ ຍັບເຂົ້າມາອີກໄດ້ບໍ່? ໃຫ້ຜູ້ນັ້ນຍັບເຂົ້າມາເລັງກ້ອງເບິ່ງໄດ້. ໄດ້ຢູ່ແລ້ວ ບໍ່ໄດ້ເຖິງ ເຈົ້າຍັບເຂົ້າມາ ເຈົ້າຍັບມາ ໂອເຄ. ຫຼານສາວເຈົ້າເບິດສອງເລີຍບໍ່? ອັນນີ້ນະ ນ້ອງຊາຍ ບໍ່ແມ່ນ ນ້ອງສາວ. ນ້ອງສາວ. ຜູ້ນັ້ນນະໝູ່ເພິ່ນ. ນ້ອງສາວແທ້ໆເລີຍບໍ່? ນ້ອງຂອງເມຍ. ນ້ອງສາວ ລູກພີ່ລູກນ້ອງກັນນະ. ນ້ອງສາວ. ມີນ້ອງເຂີຍແລ້ວບໍ່? ຍັງ. ຢາກໄດ້ບໍ່ແລະ? ກໍຢາກໄດ້ຢູ່. ຢາກໄດ້ຢູ່ບໍ່? ເຮັດແນວໃດຊະ? ກໍຖາມກ່ອນ. ເລື່ອງອ້າຍມັນບໍ່ຍາກດອກ ເລື່ອງທາງນີ້. ຕ້ອງເຂົ້ານີ້ກ່ອນແຫຼະເນາະ. ແມ່ນ. ເຂົ້າຫາຜູ້ໃຫຍ່ກ່ອນ. ບໍ່ຖືກໃຈພຸ້ນກໍບໍ່ໄດ້ຄືເກົ່າ. ເຮັດຈັ່ງໃດຊິຖືກໃຈເພິ່ນ? ເຮັດແນວໃດ ເຮັດແນວໃດຊິຖືກໃຈເຈົ້າ? ລູກກໍຫາຊິຕື່ນ. ເອົາເລີ່ມຕົ້ນກ່ອນກໍໄດ້ ຖາມຄອບຄົວລາວ. ຖາມຄອບຄົວ ລາວຢູ່ແບບໃດ ຢູ່ກິນແນວໃດ ຢູ່ເຮືອນຈັກຄົນ ມີພີ່ນ້ອງຫຍັງຈັກຄົນຫັ້ນນະ. ເອົາພື້ນຖານກ່ອນ ພື້ນຖານກ່ອນກໍໄດ້. ເອົາພື້ນຖານກ່ອນເນາະ. ໂອເຄ. ສະບາຍດີລະ. ໂດຍ ສະບາຍດີ. ເຈົ້າຊື່ນຸ່ນບໍ່? ກໍເຄີຍເຫັນໃນຄລິບຂອງໄອລີຜ່ານໆຢູ່ ນ້ອງນຸ່ນເນາະ. ໂດຍ. ຫຼາຍໆຄົນກໍອາດຈະຮູ້ນ້ອງເພິ່ນແລ້ວ ພີ່ນ້ອງເອີຍ. ນ້ອງນຸ່ນ ເຈົ້າເປັນພີ່ນ້ອງແບບໃດກັບໄອລີລະ? ເປັນຍາດທາງເມຍ. ເປັນພີ່ນ້ອງທາງເມຍ. ໂດຍ. ເຈົ້າເປັນນ້ອງສາວຂອງເມຍລາວບໍ່? ນ້ອງແທ້ໆນີ້ບໍ່? ໂດຍ. ມີເອື້ອຍນ້ອງຈັກຄົນຫັ້ນລະ? ມີອ້າຍຄົນໜຶ່ງ. ມີອ້າຍຄົນໜຶ່ງ. ອ້າຍເຈົ້າເຮັດຫຍັງ? ທຳງານຢູ່ໄທ. ທຳງານຢູ່ໄທ. ມີ ອັນເມຍໄອລີນີ້ເປັນເອື້ອຍກົກຊິວ່າ ແມ່ນບໍ່? ແມ່ນບໍ່? ບໍ່ເຂົ້າໃຈເລີຍວ່າ ແບບໃດວະ? ລູກພີ່ລູກນ້ອງ. ໂອເຄ ລູກພີ່ລູກນ້ອງຂອງເມຍໄອລີເນາະ. ອໍ ເຈົ້າຍັງຮຽນຢູ່ບໍ່? ໂດຍ ຍັງຮຽນ. ຮຽນຫ້ອງໃດແລ້ວລະ? ມ.7 ແລ້ວ. ມ.7 ແລ້ວ ມ.7 ປີນີ້ແມ່ນບໍ່? ແມ່ນ. ອີກປີໜຶ່ງກໍຈົບແລ້ວ ພີ່ນ້ອງ ນ້ອງເພິ່ນຮຽນ ມ.7 ແລ້ວ. ຄວາມຝັນເດລະ ຄວາມຝັນບາດຫຼັງຈາກເຈົ້າຮຽນຈົບແລ້ວ ຢາກເປັນຫຍັງ? ບໍ່ມີຄວາມຝັນ. ເອົ້າ ຄົນເຮົາມັນຕ້ອງມີຄວາມຝັນໄດ໋ລະ ຕ້ອງມີເປົ້າໝາຍ. ຄວາມຝັນເຈົ້າເດ? ໂອ້ຍເນາະ. ເອົາເລີຍ ເອົາ ບ່າວບີ້ທຳໄມຫຼາຍໃຈຈັງ. ບໍ່ ກໍຍັງວ່າສົມມຸດເດ້ ກໍຍັງວ່າ ເຮົາເຮັດນະເຕັມລະບົບເລີຍນະນີ້ນະ. ມັນຕ້ອງເຊບ ໂອເຄ ເຂົ້າໃຈ ເຊບໄວ້ກ່ອນ. ເຂົ້າໃຈ ເຂົ້າໃຈ ເຂົ້າໃຈ. ເຂົ້າໃຈ ມັນດຣາມາບໍ່ໄດ້. ເຂົ້າໃຈ ເຂົ້າໃຈ. ຕ້ອງມີຄວາມຝັນໄດ໋ລະ. ເອົາຄວາມຝັນຂອງເຈົ້າເດ້ຊາຍ. ຄວາມຝັນ ຕອນນີ້ບໍ່? ຕອນນີ້ແຫຼະ. ຢາກຫາເມຍ. ຢາກຫາເມຍ ຈະບໍ່ປາກຈັກຄຳນີ້ນະ ຈະບໍ່ເວົ້າຈັກຄຳນີ້ນະ. ແຄ່ຄວາມຝັນ. ຢາກຫາເມຍວ່າຊັ້ນ. ໂອ້ຍ ເຈັບເວີຍ. ໂອ້ຍ. ອັນນີ້ຄືຄວາມຝັນຂອງອ້າຍເພິ່ນ ຢາກຫາເມຍ. ໄດ້ຢູ່ ໄດ້ຢູ່ ໄດ້ຢູ່. ມັນຕັດບໍ່? ມັນຕັດຕິ ແລ້ວໃຜມາກົດໃໝ່ບັດ? ເອົາ ມັນຄືມາຕັ້ງຢູ່ 5 ນາທີ ປອກແປກປອກແປກຢູ່. ໄອ້ເຈັບມັນມີແຟນແລ້ວບໍ່? ຍັງ ຍັງ. ຍັງບໍ່ມີບໍ່? ມັກສະເປັກແບບໃດ? ມັກສະເປັກແບບໃດ? ບໍ່ມີສະເປັກ. ບໍ່ມີສະເປັກ ຖືກໃຈແລ້ວໄດ້ໝົດ. ແມ່ນ. ໄດ້ໝົດ ຖ້າສົດຊື່ນ. ເຈົ້າເດ້ລະ ເຈົ້າມີແຟນແລ້ວບໍ່ເຈົ້າກະ? ຍັງບໍ່? ຢາກມີແລ້ວບໍ່ ຫຼືວ່າຮຽນຈົບກ່ອນຈຶ່ງຊິມີ? ຮຽນຈົບໃຊ້ເວລາປີກ່ອນ. ຕອນນີ້ຍັງບໍ່ພ້ອມເນາະ. ໂດຍ. ແຕ່ຄັນເຈີຄົນທີ່ວ່າຖືກໃຈກໍເວົ້າບໍ່ໄດ້ເນາະ ແມ່ນບໍ່? ກຳລັງ ມ.7 ປີນີ້ ໂອ້ຍ ພີ່ນ້ອງ ນ້ອງນຸ່ນ ຕ້ອງມີຄວາມຝັນເດ້ລະ ຕ້ອງມີຄວາມຝັນ ຢາກເປັນແພດ ເປັນໝໍ ເປັນຕຳຫຼວດ ທະຫານ. ຖ້າໃຫ້ເຮົາຕອບນະ ຢາກເປັນຄົນລວຍ. ຢາກເປັນຄົນລວຍ. ເອົາ ໃຫ້ເຈົ້າຕອບ. ເຈົ້າຊື່ຫຍັງ? ຊື່ຈົນ. ໂອ້ຍ ເບິດເລີຍ. ຢາກເປັນຄົນລວຍ. ຈົບເລີຍ. ຈົບ. ບໍ່ມີສິດແລ້ວເຈົ້າ. ເມືອແລ້ວ ເມືອຈາກສະຫວັນແລ້ວ. ບໍ່ມີສິດແລ້ວ. ລາກ່ອນເດີ. ລາກ່ອນເດີ. ຊິເມືອແລ້ວ ຊິເມືອ ເມືອລາແລ້ວ. ຊື່ຈົນເດ້. ລາກໍລາ ລາ ລາ. ເວົ້າບໍ່ໄດ້ເດ້ ມື້ອື່ນເຈົ້າ ມື້ໃດລາງວັນທີ 1 ນີ້ ຊິຮອດແລ້ວເດ້ ລາງວັນທີ 1 ເນາະ 12 ລ້ານບາດ. ໂອ້ ເປັນຄົນລວຍ. ເອົ້າ ສົມມຸດລາວຖືກ 12 ລ້ານບາດເດ້ສະລະ ຊິແມ່ນສະເປັກເຈົ້າຢູ່ບໍ່? ວັນທີ 1 ນີ້ນະນີ້ ວ່າລະ ລາວກໍມີຄຳເວົ້າຂອງລາວ. ສະຫຼາດ. ໄປໄດ້ດີເລີຍ. ວ່າ ລາວແຄ່ລາວຢາກເປັນຄົນລວຍ ລາວບໍ່ໝາຍຄວາມວ່າ ບໍ່ໄດ້ຢາກໄດ້ຜົວລວຍ. ໂອ້ ເຂົ້າໃຈແລ້ວ. ເຈົ້າຖາມຄວາມຝັນລາວເອງ. ຢາກລວຍດ້ວຍຕົວເອງ. ລາວບໍ່ຢາກໄດ້ຜົວລວຍ. ຢາກໄດ້ຜົວຈົນ. ຢາກໄດ້ຜົວຈົນ. ເອີຍ ເມື່ອຍເດ້. ໄປຊະເຮີ້ຍ. ແຕ່ລະສົມຄວນແກ່ເວລາ. ໂອເຄ. ໄປເຮືອນບ່າວບຸນຕໍ່. ໂດຍ. ເນາະ. ອັນນີ້ກະຖ່າຍຕາງຫຼິ້ນຕາງຫົວ ຫຍອກເດີ ພີ່ນ້ອງເດີ. ມາຫຍອກ. ຜິດພາດປະການໃດກໍຂໍໂທດ. ບ່າວເຈັບກະດົນໆມາເທື່ອຫັ້ນນະ ກະພໍມີສີສັນ ຕາງຄຸຍຫຍອກນ້ອງໆເພິ່ນ ກະບໍ່ໄດ້ມີເຈດຕະນາອື່ນໃດ ພີ່ນ້ອງເນາະ. ກະມີແຕ່ເພິ່ນກະເປັນຜູ້ບ່າວເດ້ ຈັ່ງນັ້ນກະຜູ້ສາວ. ໂດຍ. ເພາະວ່າມື້ອື່ນກະຊິເມືອແລ້ວ ເປັນຍາມໃດລະຊິໄດ້ມາອີກ. ພໍໄດ້ຫົວເນາະ. ກະຊິມັກຊິຮັກກັນດີກະສຸດແລ້ວແຕ່ຜູ້ບ່າວຜູ້ສາວ. ແມ່ນລະ. ໄປ ດຽວໄປເຈີກັນຢູ່ເຮືອນບ່າວບຸນຕໍ່ມັນ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກະຊິຈົບຄລິບກ່ອນເນາະ ພີ່ນ້ອງເນາະ. ເມື່ອກີ້ກະເຮັດຫຼິ້ນເຮັດມ່ວນ ພີ່ນ້ອງເນາະ ຢ່າດຣາມາກັນເດີ ພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກະຊິຈົບຄລິບກ່ອນເນາະ. ຈັ່ງໃດກະຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາ ພີ່ນ້ອງ. ເຈີກັນຄລິບໜ້າ ພີ່ນ້ອງ. ສຳລັບຄລິບນີ້ ສະບາຍດີເດີ ໄປກ່ອນ ພີ່ນ້ອງເນາະ ໄປ.